ຈະປິດຜ້າກັ້ງ ແລ້ວກະປິດພັດລົມ ເປີດໄຟໃຫ້ແຈ້ງເນາະ. ຫຼັງຈາກນັ້ນເຮົາຈະມາລ້າງມືໃສ່ເຫຼົ້າ. ມີຄ່າສອງຢ່າງ. ມີໃສ່ຖົງມື ໃຫ້ມັນສະອາດ. ເຮົາຈະໃສ່ເຂັມສີດຢາເບີ 18. ຂໍອະນຸຍາດເດີ ເຮົາຈະເປີດກ່ອນ ບໍລິເວນທີ່ເຮົາຈະສັກເນາະ ເຮົາຈະແບ່ງເປີດເປັນສີ່ສ່ວນ ໜຶ່ງສ່ວນສີ່ ເຮົາຈະສັກໜຶ່ງສ່ວນສີ່ລ້າງມືເນາະ. ເຮົາຈະສັກເປັນມຸມ 45 ແລ້ວກະອົງສາເປັນມຸມ